ທຸກຄົນ ມື້ນີ້ເຮົາກໍກຽມຈະເດີນທາງໄປນະຄອນຫຼວງວຽງຈັນເດີ. ມື້ນີ້ຊົມບັນຍາກາດຍາມເຊົ້າກັນທຸກຄົນເນາະ. ນີ້ກໍຄືບັນຍາກາດແບບທຳມະຊາດບ້ານເຮົາເລີຍທຸກຄົນ. ມື້ນີ້ບ່າວຊຽງກໍຈະເດີນທາງໄປນະຄອນຫຼວງວຽງຈັນ ໄປຂີ່ຍົນຢູ່ໜອງຄ້າງເນາະ ໜອງຄ້າງ ແລ້ວກໍກຽມຈະເດີນທາງໄປເຮັດວຽກເຮັດງານຢູ່ທີ່ນະຄອນຫຼວງວຽງຈັນທຸກຄົນເນາະ. ຢ່າລືມຕິດຕາມບ່າວຊຽງເດີ. ກຽມເດີນທາງແລ້ວທຸກຄົນເນາະ ຈະຖ່າຍບັນຍາກາດຂ້າງທາງໃຫ້ FC ໄດ້ເບິ່ງໄດ້ຊົມບັນຍາກາດເນາະ. ຕອນນີ້ຖ່າຍບັນຍາກາດອ້ອມເຮືອນຂອງບ່າວຊຽງກ່ອນເນາະ ເພື່ອ FC ໄດ້ເດີນທາງມາທ່ຽວມາຊົມບ້ານເຮົາ ແລ້ວກໍມາແວະຊົມໄດ້. ບັນຍາກາດແຄມນ້ຳຊຳທຸກຄົນນີ້. ນີ້ກໍທາງນີ້ກໍຈຸດ ນີ້ກໍຈຸດຊົມວິວ ຊົມວິວພະຄູນເມືອງນີ້. ບັນຍາກາດຄັກຕອນເຊົ້າ ໂອ້ ຖ້າເບິ່ງຕາເວັນ ແລ້ວກໍນ້ຳໝອກເນາະ ນ້ຳໝອກປົກຄຸມຈອມພູ ອາກາດເຢັນເດ້ທຸກຄົນ. ຕອນນີ້ຍັງໄດ້ນຸ່ງເສື້ອກັນໜາວໄດ໋ທຸກຄົນເນາະ ອາກາດເຢັນ. ເດືອນ 4 ເນາະ 22 ມື້ນີ້ກໍຄືວັນທີ 22 ເດືອນ 4 2025 26 ເນາະ ປີ 2026 ທຸກຄົນ. ແລ້ວກໍອາກາດຍັງເຢັນຢູ່ເດ້ທຸກຄົນນີ້. ທາງນີ້ກໍກຳລັງສ້ອມແປງເຮືອນບ່າວຊຽງ ຍັງບໍ່ແລ້ວເທື່ອເນາະ. ບັນຍາກາດບ້ານເຮົາອາກາດເຢັນສົດຊື່ນ. ທຸກຄົນ ຕອນນີ້ເຮົາກໍເດີນທາງແລ້ວເດີ ເດີນທາງສູ່ນະຄອນຫຼວງວຽງຈັນເນາະ ໄປເຮັດວຽກເຮັດງານທຸກຄົນ. ນີ້ກໍຍັງເລາະຢູ່ໃນຕົວເມືອງນີ້ແຫຼະທຸກຄົນ ກຽມຈະເດີນທາງສູ່ນະຄອນຫຼວງວຽງຈັນ. ອາກາດເຢັນບ້ານເຮົາ ອາກາດເຢັນໆ ທຸກຄົນ. ໄປຂີ່ຂຶ້ນເຮືອບິນເນາະ ຂຶ້ນຍົນຢູ່ໜອງຄ້າງທຸກຄົນ. ໄປຊົມບັນຍາກາດ ພາທຸກຄົນຊົມບັນຍາກາດໄປກ່ອນ. 4-5 ຊົ່ວໂມງຈຶ່ງຮອດເນາະ. ລົດເພິ່ນໄປສົ່ງຮອດສະໜາມບິນໜອງຄ້າງເນາະ ຜູ້ສາວເດ້ນີ້. ປາດ ທຸກຄົນ ສາມສາວເວີຍ ສາມຫຼານສາວ ເດີນທາງນຳດຽວທຸກຄົນ. ທີ່ຍົນເຕັມ ກຽມເດີນທາງທຸກຄົນ. ອັນນີ້ເຂົາເຈົ້າຮັບຄົນໄປສົ່ງຮອດໜອງຄ້າງ. ຖ້າຢາກມາທ່ຽວເມືອງຊຳໃຕ້ແຂວງຫົວພັນສະບາຍ ຂີ່ຍົນມາລົງ ຂີ່ຍົນໜອງຫວານ ແມ່ນບໍ່? ໂອ້ຍ ບໍ່ຮູ້ເດ້. ໄປກ່ອນ ໄປກ່ອນ ໄປກ່ອນ. ຜູ້ສາວໄດ້ຄັກບາດນີ້ ຍາມສູ່ເມົາລົດເດີ. ຜູ້ໃດເມົາລົດນີ້ຈະໄດ້ປະກາດໃຫ້ FC ບ່າວຊຽງເຫັນແຫຼະ. ຄັກໆໆ ໄປ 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 ໄປກັບນ້ອງໆ ນຸ່ງໆ ເນາະ. ບ່ອນ ອ້າຍລົງໄປ ຄົນຂັບລົງໄປ ໄປ. ໂອ້ ຄັກທຸກຄົນ ບັນຍາກາດ ມີອາກາດກໍເຢັນເດ້. ເປັນໄດ້ເມົາລົດບໍ່? ຈະເຈີຮ້ອນຈະນີ້ນະ ອາຍາດປີຍົນເນາະ. ທາງບ້ານເຮົາທຸກຄົນ ໂອ້ ມີຂີ້ງົວຂີ້ຄວາຍຍັງທຳມະຊາດ ອຸດສ່າລະອຸ້ມຢູ່ນີ້ເນາະ. ໂອ້ຍ ເດີ ອ້າຍໃຫ້ແລ້ວ ອ້າຍກໍ ຄັກເນາະ. ເດີນທາງທຸກຄົນ ໂອ້ ໜອງຄາຍກັບ ຄິວເມ ເພິ່ນຢາກຂີ່ລົດເມກໍມານີ້ເນາະ. ນີ້ ມີບໍ່ຄົນເມມື້ນີ້ເນາະ. ໂອ້ ມີຫຼາຍແທ້ ເຕັມນີ້. ທີ່ແຕ່ບໍ່ໄດ້ຂີ່ຫຼອກ ເຮົາຂີ່ລົດເມຊະ ຂີ່ລົດເມ. ໂອ້ ນ້ຳໝອກອະເນາະ ສູ່ນ້ຳໝອກເບິ່ງດູ. ຝຸ່ນ ບໍ່ແມ່ນຝຸ່ນເດີ ເຈົ້າເດີ. ຝຸ່ນ PM ບ້ານເຮົາບໍ່ມີ PM. ໂອ້ ຈອດທີ່ນີ້ຊິໄປຈອດຢູ່ເຮືອນໂທຍ. ໂອ້ ໄປນຳຜູ້ສາວນ້ອຍນີ້ ໂອ້ ມີຄວາມສຸກ ຢ່າເດີ. ໂອ້ ຍອມເດີ ມີແຕ່ສຽງຫົວເນາະ. ໂອ້ຍ ມີແຕ່ສຽງຫົວ ຫົວຮິໆຢູ່ນີ້ເນາະ. ຫຍ້າເອັດເດີ ຫຍ້າເອັດ ບ້ານເຮົາສູງມາກເລີຍ. ເອັດ ກ້ອຍລີກເອົາເລີຍ ບ້ານເຄາະ ບ້ານເຄາະ ອັດຄລິບ. ໂອ້ ຄັກໆໆ ຂອງ CTPA ຂ້າໄປເນາະ ຈັນເອົາກາດໄປວຽງຫຼອກ. ເອົາໄປຂາຍຢູ່ວຽງແມ່ນບໍ່? ໂອ້ ເສັ້ນທາງ. ມື້ອື່ນ ມື້ອື່ນນ້ອງຈັ່ງຮອດແມ່ນບໍ່? ແມ່ນ ເປັນນຳອ້າຍຫັ້ນນະ ເປັນຜູ້ເຊີນເຈີ. ອ້າຍຈະໄປຮັບເອົາເດີ ໂດ່ງໆ ຫັ້ນເນາະ. ໄດ້ ໄປຮັບຈັກມື້ລະເດີ. ບ່າວຊຽງຈະໄປຮັບເອົານ້ອງເດີ. ຜູ້ໃດອັນຫ້ອງການນະຢູ່ເກີນ ໄປນຳໄດ້ ໄດ້. ວ່າອ້າຍຊິຕັ້ງກ້ອງຮອດ ສຳເໜືອ ຕັ້ງໄປເລີຍ ເຕັມໆ ລົດ. ແມ່ນແລ້ວ ແມ່ນແລ້ວ. ເປັນໄດ້ເມົາບໍ່? ເມົາບໍ່? ຄືເມົາ ເມົາລົດບໍ່? ເມົາລົດ. ຮັກ ຖ່າຍໃຫ້ເບິ່ງ ລາວຊິຫາ ອັນນີ້ສຳເພົາລົດ ຢ່າຫັກເດີ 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 ຢ່າເວົ້າ ໂອ້ ທາງງາມເນາະ ບ້ານເຮົາເນາະ ບໍ່ມີຄຸ້ມ ສຳບາຍເນາະ ເສັ້ງແລ່ນ ໂອ້ ຄັກ ປ່າໄມ້ເລີ່ມຂຽວເດ້. ໂອ້ ອັນນີ້ເຂົາກໍໄປວຽງບໍ່ ບໍ່ແມ່ນບໍ່? ໄປແຖວບ້ານນອກ ໂອ້ ໄປເຂດນອກເນາະ ສະຫຼອງເງິນແມ່ນທາງໄປກະເລີ ໂອ້ ຂະຫຍອກສຸດຊີວິດເລີຍ ເຂົາເກັບເຮັດດອງອັນນັ້ນນະ ໂອ້ ໄປດອງແມ່ນບໍ່? ດອງເຖົ້າແກ່ຈີນນີ້ ໂອ້ ໂອ້ ເພິ່ນວ່າ ມາເຫັນບ້ານເຮົາແລ້ວບໍ່ຢາກເດີນທາງເລີຍທຸກຄົນ ມັນຢູ່ແບບສະບາຍ ຢູ່ແບບສະບາຍ ບ້ານເຮົາບໍ່ຫຍຸ້ງຍາກເນາະ ບໍ່ໄດ້ ຄິດວ່າມາຮອດ ມາເຫັນເມຍແລ້ວບໍ່ຢາກໄປເນາະ ມາເຫັນເມຍແລ້ວໄປເດີບໍ່? ຮັກເມຍແຕ່ຢູ່ແຕ່ໜ້າກ້ອງເນາະ ໂອ້ຍເນາະ ນ້ອງໄປສ້າງເວົ້າແທ້ ຢ່າເອົາຄວາມຈິງເວົ້າເອີ FC ນະ. ໂອ້ ນ້ຳໝອກທຸກຄົນ ເບິ່ງແມ່ນຍັງເຫັນນ້ຳໝອກຫຼາຍຢູ່ເດີ ນ້ຳຊຳ. ໂອ້ ທາງຍາມນີ້ນະ ບໍ່ມີຂີ້ເຫຍື້ອເນາະ ງາມເນາະ ບ້ານເຮົາເນາະ ເບິ່ງແມ່ ໂອ້ ງາມ ໄຟກໍບໍ່ມີ ດຽວນີ້ແທ້ ນັ່ງນີ້ເດີ ນັ່ງນີ້ເດີ ໂອ້ ວິວນ້ຳ ໂອ້ ນ້ຳ ວິວນ້ຳ ໂອ້ ງາມແທ້ ນ້ຳຊຳ ນ້ຳ ໄດ້ເຈີຜູ້ສາວນ້ອຍເດີນີ້ ໂອ້ ບໍ່ມີຄຸ້ມເນາະ ໂອ້ ທາງບ້ານເຮົາງາມ ທາງບໍ່ຍາກ ໂອ້ຍ ຄ່ອຍໆ ບໍ່ມີ ທາງ ອັນນີ້ມັນເປັນບວກເດີ ບໍ່ແມ່ນຄຸ້ມເດີນີ້ ເປັນບວກນ້ອຍໆ ເປັນພຽງແຕ່ວ່າບວກນ້ອຍໆ ທຳມະດານີ້ ນ້ຳຂຽວດິ ປ້າ ນ້ຳຊຳຄັກເນາະ ເຫັນຜູ້ສາວບາຍໄຫ້ບໍ່ທາງນັ້ນ ເຈົ້າບາຍໄຫ້ກໍ ໂອ້ ງາມໆ ທຳມະຊາດບ້ານເຮົາ ຊ່ວງນີ້ເປັນຊ່ວງຝົນເດ້ທຸກຄົນ ຝົນແລ້ວກໍເຮັດໃຫ້ອາກາດຂຽວສົດຊື່ນງາມຕາ ອາກາດກໍເຢັນ ຜູ້ສາວທາງຫຼັງນີ້ກໍນຸ່ງເສື້ອກັນໜາວໝົດທຸກຄົນເດ້ ຜູ້ໃດເນາະ ອາກາດເຢັນເນາະ ໂອ້ຍ ຄ່ອຍໆ ອ້າຍໂຊເຟີເດີ ມັນຊິຫົວຕຳແກ້ວເດ້ນີ້. ທາງບ້ານເຮົານີ້ເປັນອົກໂລກ ບໍ່ແມ່ນຄຸ້ມ ຢາກມາທ່ຽວມາໄດ້ເດີ ເມືອງຊຳໃຕ້ກໍເລີ່ມພັດທະນາທຸກຄົນ ມາໂລດ ຍິນດີຕ້ອນຮັບ ຜູ້ສາວກໍງາມ ການປາກຈາພາເວົ້າກໍມ່ວນ ພາສາສ່ວນຫຼາຍກໍເປັນພາສາບ້ານໆ ພາສາທ້ອງຖິ່ນເນາະ ບໍ່ເຂົ້າໃຈບ່ອນໃດກໍຖາມຄືນໄດ້ ງາມເໝິດ ບ້ານນີ້ ສາວບ້ານພຽງໂຮມນີ້ແຮງງາມ ງາມທີ່ສຸດຂອງເມືອງຊຳໃຕ້ ແຂວງຫົວພັນ ສາວບ້ານນີ້ ອ້າຍກໍເຄີຍມາແລ້ວເນາະ ແຕ່ວ່າເມຍອ້າຍຊະ ແຕ່ວ່າແນວໃດກໍສູ້ເມຍອ້າຍບໍ່ໄດ້ ຜູ້ສາວນ້ອຍນີ້ມັກຊ່ອຍຄັກຂະໜາດເດີທຸກຄົນ ມ່ວນເນາະ ກັບບັນຍາກາດແບບນີ້ທຸກຄົນເນາະ ທາງກໍຄົດກໍຄົດເປັນບາງບ່ອນ ບ້ານເຮົາສ່ວນຫຼາຍກໍເປັນທາງຊື່ເດີ ຄົດບາງບ່ອນ ບາງບ່ອນ ແຕ່ວ່າຫຼາຍໜ້ອຍໜຶ່ງ ແຕ່ວ່າຄັນມານີ້ບໍ່ເຄີຍຂີ່ລົດກໍຕ້ອງໄດ້ກິນຢາກັນຮາກເດ້ ເອົາບໍ່ຢູ່ ເອົາບໍ່ຢູ່ ເອົາ ໄປກິນເມື່ອແຕ່ 4 ໂມງຮອດອອກໄປ ນ້ຳຊຳທຸກຄົນ ໂອ້ ຄັກແທ້ 3-4 ໂມງເຊົ້າ ຈຸນ້ອງມາຊຸນີ້ໄດ້ອາບນ້ຳຊຳບໍ່? ອາບ ເຢັນບໍ່? ເຢັນຈົນວ່າເປັນລື່ນມັນ ເປັນລື່ນ ໂອ້ ເປັນລື່ນ ຢາກແຫ້ງ ແຕ່ມັນເຢັນແຮງແຕ່ເຈ ໂອ້ ມັນຈະກັດເນາະ ນ້ຳມັນແບບວ່າເຢັນຫັ້ນນະ ແຕ່ກ່ອນບໍ່ໄດ້ເຢັນປານນີ້ເດ້ ຊິວ່າ ນີ້ໆ ອັນນີ້ ເຂົາເຮັດເຂື່ອນມາແລ້ວເຢັນ ເຂົາຈຶ່ງວ່າເອີ້ນວ່ານ້ຳທຳມະຊາດເນາະ ນ້ຳແຮ່ FC ບ່າວຊຽງນີ້ກໍຍັງບໍ່ທັນກັບເດີ ຍັງຢູ່ຊຳເຕີ ຍັງຢູ່ເຮືອນບ່າວຊຽງພຸ້ນແຫຼະ ພໍມາເຫັນນ້ຳຊຳ ເຫັນບັນຍາກາດນີ້ຕິດໃຈເລີຍທຸກຄົນ ຈົນບໍ່ຢາກໜີຊີ້ນະ ຖ້າວ່າບໍ່ໄດ້ມາຈັກເທື່ອນີ້ກໍບໍ່ຄິດເລີຍວ່າ ຈິມາຮອດຈັ່ງຊີ້ ບັດມາແລ້ວຈະຫຼາຍຄົນຖືກເຈີຫັ້ນນະເນາະ ຖືກເຈີ ແມ່ນບາງເທື່ອ ແມ່ນ ຕິດຜູ້ບ່າວຢູ່ພີ້ ຕິດຜູ້ສາວ ຕິດຜູ້ສາວ FC ມາຕິດຜູ້ສາວຢູ່ພີ້ແຫຼະ ໂອ້ ຊ່ວງນີ້ຝົນຕົກກໍເລີຍເຮັດເຮືອນມີຄຸ້ມນ້ອຍໆ ນ້ອຍໆໜຶ່ງ ຄຸ້ມນ້ອຍ ຄຸ້ມນ້ອຍເນາະ ນີ້ເນາະ ໃຈເຢັນໆ ຈັກໜ້ອຍເພິ່ນກໍແປງ ອົດທົນເນາະ ອົດທົນ ອົດທົນ ກຽມເຂົ້າສູ່ລະດູການເຮັດໄຮ່ເຮັດນາທຸກຄົນນີ້ ທາງເທິງເຂົາກໍຈະຖາງປ່າເຮັດໄຮ່ເນາະ ຕາມຂະບວນຂອງການຫາຢູ່ຫາກິນແບບບ້ານໆເຮົານີ້ແຫຼະ ຖາງເດີ ບໍ່ໄດ້ຈູດ ບໍ່ໄດ້ຈູດ ເຂົາຈະຖາງແລ້ວເຂົາລິງເອົາມາໄວ້ບ່ອນໜຶ່ງ ແລ້ວບໍ່ໄດ້ຈູດ ຝຸ່ນ PM ກໍບໍ່ມີ ໂອ້ ຄັກ ບັນຍາກາດດຽວນີ້ທຸກຄົນເອີຍ ຍັງມີພູຜາປ່າໄມ້ຂຽວງາມ ສົດຊື່ນ ນ້ຳຊຳນີ້ ໂອ້ ອາບກ່ອນບໍ່ສູ ຕູນ ອາບນ້ຳຊຳກ່ອນ ຢ້ານເປັນໄຂ້ ຢ້ານໜາວເດ້ ຢ້ານເປັນໄຂ້ ຜູ້ສາວວ່າຢ້ານເປັນໄຂ້ ຢ້ານເປັນໄຂ້ຫວັດໃຈ ເນາະ. ໃຜທີ່ສົນນະ ຄົນທີ່ໃສ່ເດ້ ນີ້ ຜູ້ສາວນ້ອຍເນາະ ຊ່າງເບົາເອີຍ ມີຄຳຄົມແຖມມາພ້ອມເດ້. ເຮັດຫຍັງກໍເຮັດ ເປັນຄົນດີກໍພໍ. ແນ່ໆ ເຮັດຫຍັງກໍເຮັດ ໂສດເດີ ເພິ່ນເວົ້ານີ້ບໍ່ໄດ້ເດ້. ອຸ້ຍ ອຸ້ຍ ຄຸ້ມນີ້ມັນນ້ອຍ ບໍ່ມີຫຼາຍ ພຽງແຕ່ຟ້າຝົນເຊາະນ້ອຍໆ ເບົາໆ. ອັນນີ້ກໍເຊາະ. ແຕ່ບ້ານເຮົາຝົນຕົກຕະຫຼອດເດີ ເຮັດໃຫ້ນ້ຳຂັງທາງເນາະ ນ້ຳອັ່ງຕາມທາງ. ບ້ານເຮົາກໍສະດວກດີ ນ້ຳປະປາໄຟຟ້າ. ໂອ້ ຜູ້ສາວຍົງແທ້ວ່າ ບ້ານເດີເດ້ ຍົງເຕ້ຍໆແນ່. ມາແມ່ນເລີຍ ມາແມ່ນເລີຍ. ນີ້ເບິ່ງແມ່ ໄຟຟ້າ ໂອ້ຍ ໄຂວ້ສາຍທັງເທິງທັງລຸ່ມ ຊ້ຳຊິໃຊ້ມາຮອດຊ້ຳເຕີນີ້ ໄຟຟ້າ. ໂອ້ ແລ່ນລົດນີ້ໂຫດເດີທຸກຄົນ ບ້ານເຮົານີ້ ໂຊເຟີຮ້ອຍເລີຍແຫຼະບ້ານເຮົາ ຈາກແຂວງຫົວພັນໄປຢູ່ວຽງນີ້ສະບາຍ ເລື່ອງການຂັບຂີ່. ປ້າ ທຸກຄົນ ໃນນ້ຳຊຳນະ ຄືວ່ານ້ຳເຊີແທ້ວ່າ. ໂອ້ ງາມໆໆໆ. ເຮັດໄດ້ ດູເໝືອນກົດເສືອຈາກ ເອົາມັນຕາຍ. ມີງົວນີ້ ເສັງປ່ອຍຕາມທຳມະຊາດ ງົວບ້ານເຮົາບໍ່ຢ້ານເຂົາລັກ. ຄົນອື່ນມາເຫັນວ່າ ປ້າ ເດີ ຕົວງົວເດີ ເສັງປ່ອຍ ປ່ອຍໄດ້ເນາະ ບໍ່ມີຄົນລັກ. ບ້ານພຽງໄດ້ ບ້ານນີ້ມີຜູ້ສາວບອກຮັກຜູ້ບ່າວໄທ ບອກວ່າມາຮອດ ບັດມາຮອດແລ້ວແມ່ນ ໂອ້ ຂີ້ຄຸຍບໍ່ ເພິ່ນວ່າເອກຢູ່ ມາຮອດຜູ້ສາວພຽງໄດ້ບໍ່ລົມນຳ ໂທ້ ຜູ້ສາວພຽງໄດ້ບໍ່ລົມນຳ. ໂອ້ ເຂົາໄປເຮັດໄຮ່ເຮັດສວນເນາະ ມິດໆຢູ່ເນາະຊ່ວງນີ້. ນ້ຳສາລີຊ່ວງນີ້ ນ້ຳສາລີ ໂອ້ ເປັນຊ່ວງລະດູທີ່ວ່າປູກພືດເນາະ ຝົນຕົກເດ້ຊ່ວງນີ້. ການເດີນທາງຂອງພວກເຮົານີ້ກໍໄລຍະທາງກໍບໍ່ໄດ້ຄືເດ້ທຸກຄົນ ນັບຕັ້ງແຕ່ເມືອງຊຳໃຕ້ແຂວງຫົວພັນໄປຮອດນະຄອນຫຼວງວຽງຈັນນີ້ 800 ກວ່າກິໂລເນາະ 800 ກວ່າຫຼັກ. ເພາະວ່າລຸກຊຳເໜືອໄປນີ້ 600 ປາຍ ແຕ່ລຸກຊຳເໜືອມາຊຳເຕີນີ້ກະ 100 ປາຍແກ່ ລວມໆ ໂອ້ 700-800 ຫຼັກ. ແຕ່ວ່າມາຮັກກັບສາວຊຳເຕີນີ້ ມີແຕ່ຄົນຮັກຈິງ ເພິ່ນວ່າເນາະ ຮັກແລ້ວບໍ່ຖິ້ມເດີ ບໍ່ປະ ເພິ່ນວ່າເນາະ. ມາໂລດ ສອງສາມສາວທາງຫຼັງນີ້ກໍວ່າຮັກຈິງເດີ ເພິ່ນບໍ່ເຄີຍຕົວະຜູ້ເລີເດີ. ສາວຊຳເຕີເພິ່ນຮັກຈິງແມ່ນບໍ່? ບໍ່ໄດ້ຕົວະ ຢ່າເມົາລົດເດີ ເພິ່ນວ່າເນາະ. ອັດໄປນຳກັນທຸກຄົນເນາະ. ເບົາສຽງນັ່ງທາງໜ້າ ນັ່ງໜ້ອຍດຽວ ເບົາສຽງ. ເສັ້ນທາງບ້ານເຮົາທຸກຄົນ ກໍຄັນທຽບເບິ່ງສ່ຳກັບງູລອຍນ້ຳນີ້ແຫຼະນີ້. ໂອ້ ສ່ຳເທົ່າໃດ 60 ອົງສາ ຄວາມຂຸ້ນ 360 ອົງສາເນາະ. ໂອ້ ວິວຍັງງາມຢູ່ເດ້ທຸກຄົນ. ປ່າໄມ້ຂຽວງາມ ອຸ້ມທຸ່ມ ອຸ້ມທຸ່ມ. ໂຊເຟີນີ້ຕ້ອງລອຍເດີ ໂຊເຟີນີ້. ແຕ່ວ່າສຽງນານໄດ້ມາຂັບລົດນີ້ກໍຄືວ່າເປັນຕາສຽວໆຢູ່ເດ້. ມາຂັບລົດບ້ານເຮົາເປັນປີນະ. ໂອ້ ຄິດວ່າແຕ່ກີ້ກໍຄືວ່າເກັ່ງກວ່າໝູ່ ແລ້ວຍາມນີ້ນະບໍ່ເກັ່ງແລ້ວ. ເບິ່ງເສັ້ນທາງກໍຮູ້ເນາະ. ນ້ຳຊຳທຸກຄົນ ຄັກແທ້ ເຢັນສະບາຍ. ບັນຍາກາດແບບນີ້ທີ່ຫາຊົມໄດ້ຍາກທຸກຄົນເອີຍ. ນ້ອງສາວຢູ່ທາງດັງ ເພິ່ນວ່າຢາກໄດ້ອາກາດຢູ່ຊຳເຕີ ເອົາໄປຂາຍຢູ່ວຽງເດ້ ອາກາດມັນເຢັນນະເນາະ. ໂອ້ ຄືຈະມີຄົນຊື້ຫຼາຍແຫຼະ ອາກາດເຢັນເດ້. ໂອ້ ບັນຍາກາດນີ້ທຸກຄົນເອີຍເນາະ ນ້ຳໄຫຼ ນ້ຳໄຫຼໄຟສະຫວ່າງ ໂອ້ ສົດຊື່ນແຈ່ມໃສ. ບ້ານເຮົານີ້ມັນຈະເພຫຼາຍບ່ອນ ຍ້ອນວ່າມີລົດກຳລັງຂົນສົ່ງກ່ຽວກັບລະບົບແຮ່ນະເນາະ ແຮ່ເຫຼັກເນາະ ບ້ານເຮົາເນາະ ແຮ່ເຫຼັກ ຫຼືວ່າແຮ່ຫຍັງກໍຫຼາຍນະ ທີ່ເຂົາເຈົ້າກຳລັງຂຸດຄົ້ນ ຫຼືວ່າເຮັດເມືອງແຮ່ ເມືອງ ນັ້ນແຫຼະ ຈາກເມືອງຫຍັງຕ່າງໆ ຫຼາຍຢູ່. ເຂົາແກ່ເຄື່ອງແກ່ຂອງມາ ໂອ້ ລົດບັນທຸກນ້ຳໜັກມັນເກີນເນາະ ທາງມັນນ້ອຍເດ້. ນ້ອຍແດ່ເຫຼືອກະຢ່າທຸກຄົນ ແຕ່ກະຍັງຊົມບັນຍາກາດ ຊົມວິວຍັງງາມແນວນີ້ແຫຼະ. ໂອ້ ມານີ້ໆ ເວົ້າໄປເວົ້າມາ ໄດ້ມານີ້ຄັນໜຶ່ງແລ້ວ ຫວຽດນາມເນາະ. ສ່ວນຫຼາຍຈະເຂົ້າມາທາງຫວຽດນາມຫຼາຍ. ອີກບໍ່ນານເນາະ ເຂົາກໍຈະເຮັດທາງດ່ວນມາລະ ບ້ານເຮົານະ ບໍ່ຢ້ານທຸກຄົນເອີຍ. 4-5 ປີຕື່ມນີ້ມີທາງດ່ວນເດີ ມາຊຳເໜືອ ແຂວງຫົວພັນ. ບໍ່ຮອດບໍ່ 4-5 ປີ ປະມານ 3 ປີຊະ ເບົາສູງສຸດ 3 ປີເດີ. ອັນນີ້ຄືໂຄງການນ້ຳປະປາ ກໍຄືວ່າຂຸດຂອງທາງເນາະ ບໍ່ຢ້ານເຈື່ອນລົງນ້ຳຊຳບໍ່? ບ້ານພຽງຖິ່ນເນາະ ອັນນີ້ຄືບ້ານພຽງຖິ່ນ. ກຽມທ່າຂີ່ລົດເມ. ເອົາ ບ້ານພຽງຖິ່ນ. ມີການເຊາະເຈື່ອນ ປ້າ ທຸກຄົນ ວິວແຮ່ງງາມນີ້ນະທຸກຄົນ. ໜ້າບ່າວຊຽງກໍແບບນີ້ແຫຼະ ອອກໝົດ. ຍາມນີ້ມັນເຊາະເຈື່ອນແບບນີ້ທຸກຄົນ. ໂອ້ ລາວກົດກັນຍາກ. ໂອ້ ເສຍຫຼາຍເນາະ ໜ້າບ່າວຊຽງກໍເປັນແບບນີ້ນະ. ຖ້າມັນຈະເຊາະເຂົ້າມານະ ມັນຈະເຈື່ອນໆໄປ ມັນເປັນດິນຊາຍນີ້. ນ້ຳຊຳມັນ ເຂົາປ່ອຍເຂື່ອນມາຍາມເດີມັນແຫ້ງເນາະ ແຫ້ງແລ້ວກໍເຊາະເຈື່ອນລົງມາ. ໂອ້ ທາງບ້ານເຮົາທຸກຄົນກໍຄ່ອນຂ້າງແລ່ນໄວບໍ່ໄດ້ປານໃດເດີ. ຄຸ້ມກໍເອົາເອໜ້ອຍໜຶ່ງເຂດນີ້ນະ. ຢຸດໆໆ ແມ່ນອ້າຍຫາກັນລຸກຊຳເໜືອມາມື້ເຊົ້ານີ້. ມາມົວ ມາມົວ ນີ້ມາມື. ໂອ້ ໂຊເຟີນີ້ໄປກັບຕະຫຼອດເລີຍເນາະ. ໄປ ສ່ວນຫຼາຍກໍເອົາແຕ່ຜູ້ສາວນະໄປນຳ ໂຊເຟີ. ແມ່ນ ນ້ອງຈຶ່ງວ່າຂີ່ລົດເມມາສັນຍາໄດ້ເດີ ຂີ່ຍົນ. ແມ່ນນຳອ້າຍເອົາເນາະ ໂອ້ ແປັບດຽວໜຶ່ງ ສັກຫ້າກໍໂອນແລ້ວມື້ກີ້ນີ້. ເອີ ປະມານ 9 ໂມງວ່າວານນີ້ ເຫັນເມຍບອກວ່າ ໂອ້ ອັນນີ້ພີ່ຍົນເຂົາປ່ອຍອອກ. ເນາະ ແຕ່ໄປນຳດຽວກໍມ່ວນເນາະ. ແຈ້ງແລ້ວບໍ່? ຈັກມື້ນຳ ຂີ່ໄປເລີຍ ໄປ. ໂອ້ ງາມເນາະ ທຳມະຊາດບ້ານເຮົາ ຍາມນີ້ມັນຂຽວງາມ. ຜູ້ບ່າວຜູ້ສາວຢູ່ທາງເມືອງຊຳໃຕ້ນີ້ໄປຢູ່ວຽງເບິດທຸກຄົນ ມິດຈ້ອຍຍາມນີ້ນະເນາະ. ຍັງເຫຼືອແຕ່ຜູ້ເຖົ້າຜູ້ແກ່ເຮັດໄຮ່ເຮັດນາ ເບິ່ງຕາມສະພາບທຸກຄົນເອີຍ. ເພາະວ່າບ້ານເຮົານີ້ກໍເລື່ອງການນັ້ນພັດທະນາມັນກໍຊັກຊ້າແດ່ ຢູ່ໄກແດ່ ເຂົາເຈົ້າກໍຫັນໄປສູ່ໃນເມືອງທຸກຄົນເນາະ. ແຕ່ບ່າວຊຽງນີ້ກໍໄປຢູ່ໃນເມືອງ. ເຂົາຈະເລີ່ມເຂົ້າສູ່ລະດູໄຖນານີ້ ຕົກກ້າລະ. ບ້ານເມືອງຄັນ ບ້ານເມືອງຄັນ ຍັງມີເຮືອນແບບອັນເຮືອນໃໝ່ນີ້ຫຼາຍ ບ້ານເຮົານີ້ ແບບເກົ່າ. ບ້ານເມືອງຄັນ ບ້ານຊົນເຜົ່າກະມຸເນາະ ທາງນີ້ເນາະ. ໂຊນນີ້ຢູ່ເມືອງຊຳໃຕ້ ແຂວງຫົວພັນນີ້ມີນ້ອຍສຸດເລີຍເດ້ ຊົນເຜົ່າກະມຸມີນ້ອຍ ມີຈຳນວນນ້ອຍໜຶ່ງ. ໄຟຟ້ານ້ຳຊຳ ນ້ຳຊຳ ອັນນີ້ເອີ້ນໄຟຟ້ານ້ຳຊຳ ຫຼື ນ້ຳຊຳ 2 ບ່າວຊຽງກໍບໍ່ແນ່ໃຈເດ້. ໂອ້ ລະອຽດເດ້ ປ່ອຍໄຟໄປຂາຍໄປຕ່າງປະເທດເດ້ເນາະ. ຂຶ້ນພູຂຶ້ນເຂົາທຸກຄົນເອີຍ ບ້ານເຮົາເນາະ ມີແຕ່ພູແຕ່ຜາ. ອັນນີ້ລະເອີ້ນທຳມະຊາດລ້ວນໆ ທຳມະຊາດສ້າງຂຶ້ນເອງ. ແມ່ນອີ່ຫຍັງເລີຍວ່າບ້ານເຮົາວ່າມີແຕ່ປ້ອມພູເນາະ ຢູ່ທາງນະຄອນຫຼວງວຽງຈັນຄືວ່າເຫັນນ້ອຍໆ ປ້ອມພູ ມີແຕ່ທົ່ງພຽງ. ໄປທາງໃຕ້ກໍເລາະຊອກປ້ອມພູນີ້ກໍຍາກ ບັດວ່າມາເບິ່ງບ້ານເຮົາ ລ້ຽວໄປທາງເໜືອກໍມີແຕ່ພູຕັນເວີຍ. ໂອ້ ໂອ້ ອາກາດເຢັນແທ້ ເຢັນດີເລີຍ. ຂີ່ລົດບ້ານເຮົາບໍ່ຖ້າເປີດແອເດີທຸກຄົນ ບໍ່ໄດ້ເປີດແອແລ້ວ. ອາກາດສົດໆ ອັນນີ້ກໍສະບາຍແລ້ວ. ດຽວເບິ່ງທາງລຸ່ມນີ້ ໂອ້ ເປັນ 100 ແມັດ 300-400 ແມັດເດີທຸກຄົນເດີ ຮອດນ້ຳຊຳເດີ. ເສັ້ນທາງຈະໄຕ່ໄປຕາມສາຍພູນີ້ແຫຼະທຸກຄົນເອີຍ. ຍອມຮັບໂຊເຟີວ່າຜູ້ເລີກໍເກັ່ງເນາະ ວ່າຊິນເຄີຍກັບເສັ້ນທາງທີ່ຂຶ້ນພູລົງຫ້ວຍ. ເນື່ອງຈາກມັນເປ່ມັນເພແບບນີ້ນະທຸກຄົນ ເພາະວ່າຝົນຕົກນ້ຳລົງເນາະ ຢູ່ຈອມພູດິນເຈື່ອນບໍ່ ມີຜົນເສຍຫາຍຫຼາຍຢ່າງເລີຍຈາກທຳມະຊາດ. ເຂດນີ້ເປັນເຂດປ່າສະຫງວນແຫ່ງຊາດເດີທຸກຄົນ ຍັງມີປ່າໄມ້ແໜ້ນໜາອີ່ຫຼີເລີຍເດ້. ຢູ່ເຂດນີ້ຍັງເປັນເຂດເມືອງຊຳເຕີຢູ່ເດີ ຍັງອີກບໍ່ນານກໍຮອດເຂົ້າສູ່ເມືອງວຽງໄຊເນາະ. ແຕ່ວ່ານ້ຳຊຳຢູ່ລຸ່ມນີ້ຈະແຫ້ງເນາະ ເຂົາອັດໄປໃສ່ອຸໂມງເຂື່ອນ ອອກໄປທາງບ້ານເມືອງຂັນພຸ້ນນະເນາະ. ປ່າສະຫງວນແຫ່ງຊາດ ປ່າສະຫງວນສາຍນ້ຳຊຳເນາະ ສາຍນ້ຳຊຳ ສາຍນ້ຳແອດນ້ຳຊຳ ເຂົາເຈົ້າຈະມີປ່າສະຫງວນເດ້ ເຂົາຈະເປັນປ່າຫວງຫ້າມເພື່ອອະນຸລັກແຫຼ່ງນ້ຳ ແຕ່ລະຈຸດແຕ່ລະບ່ອນເນາະ ກະມີພະນັກງານເຂົາເຝົ້າຢູ່ທາງນັ້ນເດ້ ມີພະນັກງານຂອງລັດ ຄືກັບຕ່າງປະເທດນະ ມາລົງທຶນນັ້ນ ກ່ຽວກັບອັນນີ້ນະ ໂຄງການປ່າໄມ້. ໂອ້ ຍັງຂຽວສົດງົດງາມທຸກຄົນ ບັນຍາກາດແບບນີ້ເນາະ. ໂອ້ ໄຄຂຶ້ນເດ້ ທາງຍັງດີຂຶ້ນເນາະ ແຖວນີ້ເຂົາກໍແປງຫຼາຍແລ້ວເດ້ນີ້. ຊາຍແດນເມືອງຊຳໃຕ້ ແຂວງຫົວພັນ ສຸດກັບນີ້ແລ້ວເນາະ ກຽມເຂົ້າສູ່ເມືອງວຽງໄຊເດີ. ໂອ້ ເສຍຫຼາຍທຳມະຊາດບ້ານເຮົາເນາະ ນ້ຳບົກແຫ້ງ ເຂົາຈະອັດໄປໃສ່ທາງເຂື່ອນນີ້ ນ້ຳຊຳໄດ້ຄັກ ເປັນແກ້ງເປັນຕາດເດ້ ແຖວນີ້ງາມໆ ແຕ່ຕອນນີ້ເຫຼືອແຕ່ກ້ອນຫີນ. ຈົບແລ້ວ ດິນເມືອງຊຳໃຕ້. ໂອ້ ນ້ຳຫ້ວຍ ເຂົ້າສູ່ເມືອງວຽງໄຊ ດິນເມືອງວຽງໄຊ ດິນເມືອງວຽງໄຊຈະຍາວ ແລະ ຍາວອອກມາທາງນີ້ແຫຼະ ໂຊນນີ້. ທາງງາມເດີທຸກຄົນ ງາມ ແລ່ນສະດວກສະບາຍ ແນວນີ້ແຫຼະ ເຂົາເຈົ້າກໍກຳລັງພັດທະນາເນາະ ທາງກໍງາມ ແລ່ນກໍໄວ ນີ້ ບໍ່ມີຂຸມ ແລ່ນສະບາຍ. ເຮົາໃຊ້ເວລາແຕ່ເມືອງຊຳໃຕ້ ແຂວງຫົວພັນນີ້ທຸກຄົນ ເມືອງຊຳໃຕ້ໄປຮອດໜອງຄ້າງນີ້ ໃຊ້ເວລາຢູ່ປະມານ 5 ຊົ່ວໂມງ 4 ເຖິງ 5 ຊົ່ວໂມງປະມານນີ້. ທາງໂຄດແຮງ ລົດກໍຍັງຢູ່ນັ້ນ. ໂອ້ ລົດຕົກຢູ່ຂ້າງຫັ້ນຫວາ. ຄ່ອຍໄປຄ່ອຍມາເດີທຸກຄົນ. ນ້ຳມັນບໍ່ອອກບໍ່? ນ້ຳມັນ ລົງສົ່ງແລ້ວນ້ຳມັນ. ໂອ້ ເປັນລົດເປົ່າແມ່ນບໍ່? ໄຄ ຕັດຊື້ລົງເລີຍ. ໂອ້ ຫັນໄປຄົນ ຜົມອັນຕະລາຍຫຼາຍ. ເອີ ໂອ້ ຕະຫຼອດ ກິນເຫຼົ້າຊິເດ້. ໂອ້ ໄປສົ່ງນ້ຳມັນແລ້ວກິນເຫຼົ້ານຳໝູ່ ໄປຄ່ຳ. ໂອ້ ໂອ້ ມີຜູ້ສາວເດ້ ງຽນເບຍເຮີເນາະ. ທຸກຄົນເນາະ ການຂັບຂີ່ບ້ານເຮົານີ້ສຳຄັນແທ້ໆ ແມ່ນຢ່າສູ່ດື່ມ ຢ່າສູ່ດື່ມເບຍດື່ມເຫຼົ້າເດີ ເມົາແລ້ວ ໂອ້ ອັນຕະລາຍ. ເຜີແປັບໜຶ່ງນີ້ມັນບໍ່ໄດ້. ລົດນ້ຳມັນ ລົດສະແຕັກແກ່ນ້ຳມັນ ມັນກໍລົງແລ້ວ. ບ້ານລານໄຊອັນນີ້ເນາະ. ບ້ານນີ້ຢູ່ເທິງພູເດ້ ບ້ານນີ້ເປັນບ້ານຊົນເຜົ່າມົ້ງ. ບ້ານຊົນເຜົ່າມົ້ງຈະມີເຮືອນເຂົາເຈົ້າຢູ່ສູງນີ້ ເຂົາຈະຈັດແບບເຮືອນນີ້ບໍ່ໄດ້ເຮັດສູງເລີຍ ເຮັດແບບຕິດກັບດິນເລີຍນະ ເຮືອນຕ່ຳໆ ເຂົາຢ້ານພາຍຸ ຫຼືວ່າຢ້ານຟ້າລົມ. ສະເໝີຟ້າຄືເຂົາແຫຼະ. ໄຕ່ຄວາມສູງຄວາມຊັນຂຶ້ນມາທຸກຄົນເອີຍ ເບິ່ງແມ ທາງສຸດຍອດເລີຍທຸກຄົນ. ບ້ານນ້ຳໂຊຍ ອັນນີ້ຄືສາຍນ້ຳໂຊຍເນາະ ໄດ້ອອກສູ່ຫວຽດນາມ. ໂອ້ ນ້ຳເຊີດີແທ້ ຢາກໄປອາບນ້ຳລອງ. ບ້ານນ້ຳໂຊຍ ໂອ້ ຍາມນີ້ພັດທະນານ້ຳໂຊຍເນາະ ມີຮ້ານມີເຮືອນງາມຂຶ້ນ. ໂອ້ ງົວຄວາຍຫຼາຍໆ. ນ້ຳໂຊຍ ນ້ຳໂຊຍນີ້ຢູ່ແຄມຊາຍແດນຫວຽດນາມເດ້ ນ້ຳໂຊຍ. ຊາຍແດນລະຫວ່າງຊຳໃຕ້ກັບວຽງໄຊ. ຊາຍແດນລະຫວ່າງຊຳໃຕ້ວຽງໄຊເນາະ. ບໍ່ເຫຼັກເນາະ ໂຮງງານເຫຼັກ ໂຮງງານບໍ່ແຮ່ເຫຼັກ ສົ່ງອອກຫວຽດນາມ. ຮອດສົບຫ້ວຍຫຶ້ງເນາະ ທີ່ຍິນຂ່າວວ່າເຂົາເຈົ້າຈະເຮັດເສັ້ນທາງດ່ວນມາສົບຫ້ວຍຫຶ້ງ ສາມແຍກນາແມວນີ້ແຫຼະທຸກຄົນ ແລ້ວກໍຈະເຮັດໄປຮອດຫວຽດນາມ. ຖ້າຈະໄປບ້ານບ່າວຊຽງຍັງ 60 ກິໂລທຸກຄົນເອີຍ ຍັງໄກຢູ່ເນາະ. ອະນາຄົດເດີ ທາງດ່ວນຊິມາຮອດນີ້ແຫຼະ ແຕ່ກໍເບົາໄປເນາະ ຝັນໄປກ່ອນທຸກຄົນ. ຮອດທາງງາມແລ້ວບາດນີ້ ເສັ້ນທາງເລກ 6 ເນາະ ຈາກຊຳເໜືອອອກມາສູ່ນາແມວ. ເຂດນີ້ເປັນເຂດ ເອີ້ນເຂດບ້ານດາກິນ. ເຂດເມືອງປູນນີ້ເນາະ ເຂດປູນ. ໂອ້ ຄັນນາມີແຕ່ກ້ອນຫີນເວີຍ ບໍ່ມີຫຍ້າເລີຍ ຍາມນັ້ນບໍ່ໄດ້ຖາງຫຍ້າເລີຍ ເປັນເຂົ້າກໍເລີຍບາດນີ້. ເຂດເມືອງປູນເນາະ ເຂດປູນ ປູນນີ້ກໍມີປູນຫຼາຍເດີ ປູນກ້າງ ປູນກາງ ຫຍັງຕ່າງໆນະ ມີຫຼາຍປູນທີ່ສຸດເລີຍ. ໂອ້ ບ້ານເຮືອນເຂົາເຈົ້າແຖວນີ້ພັດທະນາ ມີເຮືອນງາມຫຼາຍຫຼັງຢູ່. ຢູ່ເຂດນີ້ເຂົາເຈົ້າຄ້າຂາຍມັນຈະສະດວກໜ້ອຍໜຶ່ງເນາະ ເພາະວ່າຢູ່ອັນແຖບຊາຍແດນນີ້ ແປະຕິດກັບດ່ານນ້ຳໂຊຍນະ ເຂດນີ້ນະ. ໂອ້ ນ້ຳຫ້ວຍເຢັນດີ. ບ້ານເມືອງປູນ ບ້ານເມືອງປູນເນາະ ບ້ານ. ໂອ້ ທົ່ງນາງາມເນາະ ທົ່ງນາຄັນໄລ່ບ້ານເຮົາທຸກຄົນ ນາລຽບຕາມຕີນພູ. ເຂດນີ້ເປັນເຂດຊຽງແມນ ບ້ານຊຽງແມນ ຊຽງແມນ ຊຽງຫຼວງ ຫຼາຍຊຽງເດີເຂດນີ້ ເຂດເມືອງວຽງໄຊ ເຂດ. ຊຳເໜືອຍັງ 45 ກິໂລເນາະ ຊຳເໜືອຍັງ 45 ຫຼັກ. ເດີນທາງມາຮອດເມືອງວຽງໄຊ ມາພັກກິນເຂົ້າກິນນ້ຳກິນເຝີ ເປັນຈັ່ງໃດເດ້ ເຈັບບໍ່? ເຈັບບໍ່ຜູ້ສາວເອີຍ? ເຈັບເຮງເນາະ. ໂອ້ ນ້ອງສາວເຮົາເມົາລົດເດີເນາະ ເພາະວ່າທາງຄ່ອນຂ້າງຄົດໂພດ. ທາງອັນຕະລາຍ ເນາະ ທາງອັນຕະລາຍ. ໂອ້ ອັນຕະລາຍ. ມີແຕ່ຜູ້ຍົງຍົງ. ແຊບບໍ່? ເຝິງງົວເຝິງໄກ່? ງົວ. ເຝິງງົວ. ແມ່ນ ເຮົາບໍ່ມັກໄກ່. ບໍ່ມັກໄກ່. ກ່ ມັກເຂົາ ມັກເຂົາ ຜົມມັກ ເນາະ ຕຳ ໄກ່ຕຳກິນ ກິນ ເຝີວຽງໄຊແຊບຄືເຝີຊຳເຕີບໍ່? ແມ່ຢູ່ ແມ່ຢູ່ ລູກນຳບໍ່? ຕຳໃນລູກສະໜາມດີ ຕຳຕໍ່ແມ່ສະຫຼອກ ບໍ່ລູກ.